ພວກເຮົາຈະມາຕໍ່ກັນທີ່ພິທີປະດັບຫຼຽນໄຊພິລະອາດຫານ ໃຫ້ການນຳ ແລະ ພະນັກງານຫຼັກແຫຼ່ງອົງການໄອຍະການປະຊາຊົນສູງສຸດ ທີ່ມີຜົນງານປະກອບສ່ວນເຂົ້າໃນວຽກງານໄອຍະການທະຫານຕະຫຼອດໄລຍະ 31 ປີ, ເຊິ່ງໃນວັນທີ 9 ເມສາ 2025 ອົງການໄອຍະການທະຫານໄດ້ຈັດພິທີມອບຫຼຽນໄຊພິລະອາດຫານໃຫ້ການນຳ ແລະ ພະນັກງານຫຼັກແຫຼ່ງອົງການໄອຍະການປະຊາຊົນສູງສຸດ ທີ່ມີຜົນງານປະກອບສ່ວນເຂົ້າໃນວຽກງານໄອຍະການທະຫານຕະຫຼອດໄລຍະ 31 ປີ. ເປັນກຽດເຂົ້າຮ່ວມຂອງພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະນຳອົງການໄອຍະການປະຊາຊົນສູງສຸດ, ບັນດາກົມໃຫຍ່, ນາຍ ແລະ ພົນທະຫານ. ໃນພິທີ ພັນເອກ ຄຳເພັດ ພົມມະກອນ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານ ໄດ້ກ່າວວ່າ ຕະຫຼອດໄລຍະ 31 ປີ ພາຍໃຕ້ການຊີ້ນຳນຳພາຂອງກະຊວງປ້ອງກັນປະເທດ ແລະ ອົງການໄອຍະການປະຊາຊົນສູງສຸດ, ອົງການໄອຍະການທະຫານໄດ້ຮັບການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ, ສາມາດເຮັດຫຼ້ອນໜ້າທີ່ການເມືອງທີ່ພັກ ແລະ ລັດມອບໝາຍໃຫ້ເປັນຢ່າງດີ, ປະກອບສ່ວນອັນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ໂດຍສະເພາະເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງກອງທັບດ້ວຍກົດໝາຍ ນັບມື້ມີຄວາມຄ່ອງຕົວ ແລະ ສັກສິດຕາມລັດຖະທຳມະນູນ ແລະ ກົດໝາຍ, ເຮັດໃຫ້ກອງທັບມີຄວາມສະຫງົບ ແລະ ຍຸຕິທຳເພີ່ມຂຶ້ນ, ສິດຜົນປະໂຫຍດຂອງກອງທັບ ແລະ ຜົນປະໂຫຍດອັນຊອບທຳຂອງນາຍ ແລະ ພົນທະຫານ, ກຳມະກອນ ແລະ ພະລາກອນປ້ອງກັນຊາດ ໄດ້ຮັບການປົກປ້ອງ, ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈ ໄດ້ຮັບການພັດທະນາບໍ່ຢຸດຢັ້ງ. ໄລຍະຜ່ານມາ, ອົງການໄອຍະການທະຫານໄດ້ຍົກສູງພາລະບົດບາດໃນການຕິດຕາມກວດກາການປະຕິບັດກົດໝາຍ ໂດຍເຄົາລົບຫຼັກການຮອບດ້ານ, ຄົບຖ້ວນ ແລະ ພາວະວິໄສ, ຍຶດໝັ້ນຫຼັກການສີ່ຮັບປະກັນ ຄື ຮັບປະກັນຄວາມຖືກຕ້ອງ, ຍຸຕິທຳ, ໂປ່ງໃສ ແລະ ທັນຕາມກຳນົດເວລາ. ທັງໝົດທີ່ກ່າວມານັ້ນລ້ວນແຕ່ແມ່ນໄດ້ຮັບການອຸ້ມຊູຊ່ວຍເຫຼືອຈາກກະຊວງປ້ອງກັນປະເທດ ແລະ ອົງການໄອຍະການປະຊາຊົນສູງສຸດ ໃນການຈັດຕັ້ງເຄື່ອນໄຫວພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການທະຫານ. ນອກຈາກນີ້, ອົງການໄອຍະການປະຊາຊົນສູງສຸດຍັງໄດ້ໃຫ້ການຊ່ວຍເຫຼືອຍົກລະດັບພະນັກງານອົງການໄອຍະການທະຫານ ເປັນຕົ້ນ ທຶນຮຽນທິດສະດີມາກເລນິນລະບົບ 3 ເດືອນ ແລະ 45 ວັນ ຈຳນວນ 33 ສະຫາຍ, ຝຶກອົບຮົມວຽກງານໄອຍະການຜູ້ຊ່ວຍພະນັກງານຂັ້ນ 3 ຂັ້ນ 2 ຈຳນວນ 65 ສະຫາຍ, ຝຶກອົບຮົມວຽກງານວິຊາສະເພາະຢູ່ຫວຽດນາມ, ຈີນ ລະບົບ 2 ເດືອນ ແລະ ໄລຍະສັ້ນ 15 ວັນ ຈຳນວນຫົກສະຫາຍ ແລະ ຝຶກອົບຮົມວຽກງານຫ້ອງການຈຳນວນເກົ້າສະຫາຍ. ຈາກນັ້ນ, ພັນເອກ ວັນນະວົງ ນັນທະວົງ ຫົວໜ້າກົມນະໂຍບາຍ ກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງວ່າດ້ວຍການປະດັບຫຼຽນໄຊພິລະອາດຫານ ໃຫ້ການນຳ ແລະ ພະນັກງານຫຼັກແຫຼ່ງອົງການໄອຍະການປະຊາຊົນສູງສຸດ. ໃນນີ້ປະດັບຫຼຽນໄຊພິລະອາດຫານຊັ້ນ 2 ໃຫ້ທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ ແລະ ປະດັບຫຼຽນໄຊພິລະອາດຫານຊັ້ນ 3 ໃຫ້ພະນັກງານຫຼັກແຫຼ່ງ 14 ທ່ານ. ເປັນກຽດປະດັບຊັ້ນຂອງພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ.